ຮອດບ້ານສວນ. ບ່າວສຽງ ດາວ 10 ແພັກ. ບ່າວສຽງ ປະ 50 ພັນ ດາວໝູ່ແພັກ ດາວ ທີມງານເນາະ ທີມງານທາງບ່າວຕຽງທອງ. ຄືເຈົ້າແມ່ນ ອັນນີ້ຄືແບບກ່ຽວກັບແບບໃນນີ້ນະ ບ່າວກົບ. ກ່ຽວແບບວ່າຈຳໃຫ້ເພິ່ນຮັບຮູ້ຫັ້ນນະ. ອໍ ຖ້າເພິ່ນຊິຮັບນະ ເພິ່ນຮັບ ຖ້າເພິ່ນບໍ່ຮັບ ເພິ່ນກໍ ບາຍໃຫ້ ແບບວ່າ ເບິ່ງແດ່ ນີ້ ຕົວນີ້ ຄັນມັນແປແບບນີ້ແລ້ວ ລາວຮັບແບບນີ້ຫັ້ນນະ. ອໍ ມັນແຕກຜ່າຂຶ້ນໃນນ້ຳ. ໂດຍ ແມ່ນ ຄັນວ່າມັນເຮັດແບບນີ້ ເພິ່ນກໍບໍ່ຮັບ. ອໍ ຖ້າໃນນ້ຳພິມມາ ໂດຍ ຄູ່ຊີ້ນີ້ຄືບໍ່ຮັບເນາະ. ໂດຍ ແບບນີ້ ມີແຕ່ວ່າຕອນແລງກະ ຄັນວ່າງກະມາກິນທານນຳກັນ. ໄດ້ ໄດ້ ມາ ໄປກ່ອນເນາະ ນັ່ງຫຼິ້ນຢູ່ນີ້ແຫຼະ. ໂດຍ. ໂອ້ຍເນາະ ພີ່ນ້ອງເນາະ ກໍຖືວ່າເປີດພາບມານີ້ກໍຜູ້ຄົນມາກໜ້າຫຼາຍຕາເນາະ ສຳລັບທາງລົດລາງ ຫຼືວ່າຍາດພີ່ພີ່ນ້ອງທີ່ມາຮ່ວມສະແດງອາໄລເນາະ ຫຼືວ່າສະແດງຄວາມເສຍໃຈສຳລັບທາງແມ່ຕູ້ຂອງທາງອີ່ຫຼ້ານ້ອງໄຊເນາະ ພີ່ນ້ອງເນາະ. ຈັກເພິ່ນເສຍຊີວິດຈັກໂມງຈັກເວລາແລ້ວນີ້ກໍ ພີ່ນ້ອງເອີຍ ຖາມທາງອີ່ຫຼ້າເພິ່ນກ່ອນເນາະ ແລ້ວກໍທາງບ່າວບຸນຄົງຢູ່ໃນງານນີ້ແຫຼະ ພີ່ນ້ອງເນາະ. ພໍດີວ່າທາງບ່າວຊຽງກໍຊື້ນ້ຳຈຳນວນ 10 ແພັກເນາະ ມາກິນທານທາງຄອບຄົວເພິ່ນເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສຸຂູສຸຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ຕອນນີ້ທາງບ່າວຊຽງຢູ່ບ້ານອາໄລນ້ອຍ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ຫາກໍມາແຕ່ທາງບ້ານດົງເນາະ ເຂົ້າໄປຫາທາງອາເຈືອງ ແລ້ວກໍກິນເຂົ້າ ແລ້ວກໍມານີ້ແຫຼະ ພີ່ນ້ອງເນາະ. ຊິແດດແດ່ຈັກໜ້ອຍມື້ນີ້ເນາະ ແດດສ່ອງຕາຜາກ ໂອ້ຍ ເດືອມມາບໆ ພີ່ນ້ອງເນາະ. ເອົ້າ ເປັນຈັ່ງໃດເນາະ ເອົາສຽງອັນນີ້ໄມ ກຳລັງກິນເຂົ້າບໍ່ກີ້ນີ້ນະ? ໂດຍ. ເນາະ ກິນລົມໆ ເລີຍນະ ໄປຂຶ້ນໄປເທິງພຸ້ນກໍໄດ້ເນາະ. ໂດຍ. ອັນນັ້ນດຽວຈະມານີ້. ໂອ້ຍ. ແຕ່ບໍ່ໄດ້ມີເຕັນບໍ່ນີ້? ອໍ ຢູ່ໂຊນພຸ້ນ. ດຽວແຕ່ໃຈໄດ້ກ່ອນ ໂອ້ຍ ກະເຕະເອົາຢູ່ ໂອ້ຍ. ໂດຍ ມີຫຍັງ ໄດ້ຫຍັງກິນເນາະທາງໃນນີ້? ອໍ ກິນເຂົ້າທ່ຽງບໍ່? ໜຶ່ງອັນເສຍກະຕອບແລ້ວ. ເອີຍ ອ່ະ. ໄປແລ້ວໝໍກະດິບຊິຕົວແຕ່ດຸກຂອງເຈົ້າເດີ. ໂອ້ ທີ່ບໍ່ເສຍ ເນາະ ນີ້ແມ່ນຫຍັງອັນນີ້? ຕົ້ມມ້ຽງເນາະ. ຕົ້ມມ້ຽງເນາະ ໂອ້ ໃຫ້ກະນອນ. ໂອ້ຍ ເອົາ ໂອ້ຍ ພີ່ນ້ອງເນາະ ສະບາຍດີເນາະ. ໄປນັ່ງພຸ້ນກໍໄດ້ລູກ ເຈົ້າໄປນັ່ງໃກ້ພໍ່ເຈົ້າ. ກິນໝົດແລ້ວ ມັນຄົງຮຽບຮ້ອຍແລ້ວເນາະ. ເອົາເນາະ ກະກ່ອນອື່ນເນາະ ນະ ເຂົ້າມາເຫັນພາບພີ່ນ້ອງເນາະ ກະທາງບ່າວຊຽງເນາະ ຂໍສະແດງຄວາມເສຍໃຈກັບທາງບ່າວບຸນເຄິງ ບ່າວບຸນຄົງເດີເນາະ ທາງຄອບຄົວພີ່ນ້ອງເນາະ. ກະການມີເກີດກໍຕ້ອງມີຈາກເນາະ ມັນເປັນເລື່ອງຂອງມະນຸດເນາະ ແລ້ວທຸກສິ່ງທຸກຢ່າງທີ່ມີຊີວິດ ຄັນຊິເວົ້າກະ ໂດຍ ລາວຈາກໄປເວລາຈັກໂມງ? 4 ໂມງປາຍ 8 ນາທີ. 4 ໂມງກາງຄືນນີ້ບໍ່? ໂດຍ. ປະມານຕີ 4 ຄັນຊິເວົ້າກັນເນາະ. ໂດຍ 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 ປະມານຕີ 4 ເນາະ ກໍເກີດແກ່ກ່ຽວກັບໂລກພະຍາດລາວເອງເນາະ. ໂດຍ ແມ່ນ ແຕ່ວ່າພະຍາດລາວກໍຫຼາຍ ພະຍາດຫຼາຍຢ່າງຫຼາຍແນວເນາະ. ພະຍາດໝາກຄະລັງ ຊຸດໂຊມນີ້ແຫຼະ ໜັກ. ໝາກຄະລັງເນາະ. ໝາກ ຂີ້ລັງ ແມ່ນຫຍັງກໍເຂົາເວົ້າວ່າຂີ້ລັງເປັນນ້ຳບໍ່? ຂີ້ລັງ ອ່າງນ້ຳ ມັນກໍເວົ້າຫຼາຍຢ່າງເນາະ ມັນ ທ່ານໝໍເພິ່ນວ່າ ທ່ານໝໍຫວຽດເຮັດ ເອົາມາກວດທ່ານໝໍຫວຽດ ຢູ່ຄລີນິກຫວຽດໂຕເຮັດໃໝ່ນີ້ເດ້. ຢູ່ຊ້າຍມືຫັ້ນບໍ່? ໂດຍ ໝົດຫຼາຍແຫຼະ ແບບທຸກວົງຈອນເລີຍນະ ເພິ່ນກວດໝົດ 8 ແສນປາຍ 8 ແສນຫ້າ. ກວດແລ້ວເພິ່ນແນະນຳວ່າ ເຮົາກັບໄຊນີ້ແຫຼະ ພະຍາດຫຼາຍແລ້ວ. ໂດຍ ອັນນ້ອງໄຊເອົາໄມນີ້ໃຫ້ພໍ່ເຈົ້າກໍໄດ້ດອກ ເອົາໄມ ຈັ່ງໄດ້ຍິນສຽງ. ທັງແມ່ຕູ້ລາວຈາກໄປນີ້ໃນໄວອາຍຸເທົ່າໃດກໍ? ດຽວນີ້ບໍ່? ໂດຍ 60 ປາຍ ປາຍໜຶ່ງ ອໍ 65 60 ອໍ 65 ໂດຍ. 65 ປີເນາະ. ໂດຍ ກະບໍ່ໄດ້ເຖົ້າ ວ່າເຖົ້າກະບໍ່ໄດ້ເຖົ້າ. ນີ້ນ້ອງ ນ້ອງ ນ້ອງ ບໍ່ແມ່ນ ສາວ ນ້ອງນີ້ເນາະ ນ້ອງ ປ້າເຮົາກະຈັກຢູ່ຕາລາງແລ້ວ ເອື້ອຍລາວ ເອື້ອຍລາວກໍບໍ່ໄດ້ເຖົ້າ ແຕ່ວ່າພະຍາດລາວເນາະ ເປັນນຳພະຍາດລາວ ແບບວ່າຄົນເຮົາພະຍາດມີຫຼາຍມັນກໍເຖົ້າໄວເນາະ. ໂດຍ ຄົນມັນກໍ ເຮົາກໍສຸດຄວາມສາມາດປົວເພິ່ນ ໄປຫວຽດກໍສອງເທື່ອໄປ ໝົດເງິນກໍຫຼາຍຢູ່ ສ່ຳເຮົາໄດ້ຫັ້ນແຫຼະ ໝົດສ່ຳເຮົາໄດ້. ຖືວ່າເຮົາທຳເຕັມທີ່ແລ້ວເນາະ. ໂດຍ ເຮົາເຕັມທີ່ແລ້ວ. ໜ້ອຍເຮົາກໍໄດ້ດູແລກ່ອນເພິ່ນຈາກໄປເນາະ. ໂດຍ. ລູກຫຼານລູກເຕົ້າກໍຖືວ່າບໍ່ໄດ້ປະບໍ່ໄດ້ຖິ້ມເນາະ. ໂດຍ. ລາວຈາກໄປກໍຍັງໄຄລູກຫຼານ ເອົາ ຍັງເບິ່ງແຮງຕຸ້ມຫອມກັນຢູ່. ໂດຍ. ຖືວ່າສຸດແລ້ວເຮົາກັນ ວ່າຈາກໄປເຮົາບໍ່ໄດ້ເບິ່ງບໍ່ໄດ້ແຍງນີ້ມັນກໍອີກແນວໜຶ່ງເນາະ. ແມ່ນແຫຼະ. ອັນນີ້ເຮົາເຮັດເຕັມທີ່ແລ້ວກັບທາງທີ່ລາວຈາກໄປ ເຮົາກໍເອົາເນາະ ເພິ່ນກໍຊິຊົງເປັນຫ່ວງເປັນໃຍແລ້ວລະເນາະ. ໂດຍ. FC ບາງຄົນຄືວ່າ ຄືບໍ່ພາແມ່ຕູ້ໄປໂຮງໝໍແດ່ ເຮົາໄປແລ້ວ ແຕ່ວ່າອັນນັ້ນແບບໂຮງໝໍເພິ່ນບໍ່ຮັບແລ້ວຫັ້ນນະ. ແມ່ນ ແບບຮ່າງກາຍບໍ່ໄຫວແລ້ວເນາະ. ໂດຍ ຊິວ່າກັນ ເພາະວ່າກະມີແຕ່ວ່າເບິ່ງນີ້ແຫຼະ ເບິ່ງແລ້ວ ເບິ່ງກະ ວານນີ້ໜັກສຸດແລ້ວວານນີ້. ກິນກ້ວຍໆ ຄ່ອຍໆລົງມາ. ມາດິ. ໂດຍໆເນາະ. ເອົາ ອັນຮອບເຊົ້ານີ້ມີທີມງານ ມີໃຜແດ່ຊະເຂົ້າມາ? ມີລຸງເຮີມ ແລ້ວກະບ່າວຕູນ ບ່າວໄລ ບ່າວບຸດ ເພິ່ນມາສະແດງຄວາມເສຍໃຈນຳ. ແລ້ວກະບ່າວຕູນ ລຸງເຮີມ ແລ້ວກະບ່າວໄລ ແລ້ວກະ ແລ້ວກະ ບ່າວຫຍັງກໍ ບ່າວບຸນວັນປ່າ ແລ້ວກະ ເອົາ ກໍຖືວ່າໄດ້ຢູ່ເນາະ ແລ້ວກະອັນນີ້ແຫຼະ ເພາະວ່າທີມງານກໍຂຶ້ນມານຳກັນຫຼາຍຄົນຢູ່ນະ ຄືເຮົານີ້ກໍຊ່ອຍກັນ. ມີ ໄປສົ່ງສະການ ສົ່ງສະການຕອນ 9 ໂມງ. ໄປປະມານ 9 ໂມງບໍ່ມື້ອື່ນ? ໂດຍ ແມ່ນ. 9 ໂມງໄປເລີຍ. ໂດຍ ແຕ່ເຊົ້າເລີຍເນາະ. ໂດຍ. ແຕ່ເຊົ້າ ແບບວ່າຕອນມັນຄ່ຳ ແບບຕອນສວາຍ ເຊົ້າ. ຢູ່ພີ້ນີ້ຊິໄປແຕ່ເຊົ້າເນາະ. ໂດຍ. ຢູ່ບ້ານທາງໝູ່ເຊີງວ່າຊິປະມານບ່າຍ 2 ບ່າຍ 3. ແມ່ນ ແຕ່ວ່າເຮັດເຮົາໄປແຕ່ເຊົ້າ. ຄືແບບເຮັດເຈົ້າຄົນລາວປະແບບວ່າຮອດມື້ຮອດຍາມເນາະ. ໂດຍ. ເຮົາຈຶ່ງອັນນັ້ນໄດ້ ເຮົານີ້ໄປເລີຍໄດ໋ເຮົາ. ຄັນເຮົາປະດົນກໍຄືວ່າແຫຼະ ໂອ້ ເຮົາໃຊ້ຈ່າຍຫຼາຍອີກຫັ້ນນະ. ແມ່ນໆ. ນີ້ຮີບນີ້ກະ ເຮົາທຳແບບວ່າເປັນຊຸດເລີຍໃຫຍ່ຫັ້ນ ກະ 7 ລ້ານ ເຮົາທຳ 7 ລ້ານເນາະ. ໂດຍ ແຕ່ວ່າເຮົາວ່າຢ່າແຫຼະ ເຮົາເອົາແຕ່ຮີບຊື່ໆເທົ່າໃດ ລາວວ່າອັນນ່າ 2 ລ້ານ 2 ລ້ານ 5. ສະເພາະແຕ່ຮີບຊື່ໆນີ້ 2 ລ້ານ 5 ເນາະ. ໂດຍ ແຕ່ວ່າແບບຊຸດເລີຍນັ້ນ 7 ລ້ານ. ໂດຍ. ປາຍ. ໂອ້ ເອົາເນາະ ເພິ່ນມາຮ່ວມກິນທານນຳເນາະ. ໂດຍ. ເອົາ ເອົານີ້ເອີຍ ປ່ວຍ. ອັນທາງປະຕູລາວເດ້ ບອກ ໂອເຄ ຕົງໆ ໄປ ເປະຄຳ ເອົາ ເປະຄຳ ບອກເພິ່ນກ່ອນກໍໄດ້ ເອົາ ປະມຸແຊນ ທູບມັນນະ ທູບ ໃນບ້ານເນາະ ບ້ານໃກ້ເຮືອນຄຽງ ມາຮ່ວມກິນທານນຳ ສ້າງບຸນສ້າງພວນ. Mơi trưh tăng lui nè hả, đầu. 363. ອັນນີ້ຊິຈົດລາຍຊື່ເນາະ ອັນນີ້ເນາະ. ໂດຍ. ຜູ້ທີ່ມາປະກອບຮ່ວມກິນທານນຳເນາະ. ຈົດຊື່ເພິ່ນໄວ້ ແບບວ່າຖ້າເກີດເຮືອນໄປກະເຮົາກະຊ່ອຍກັນ. ເອົາ ແບບວ່າຄົນເຮົາ ຄຳວ່າເຮົາວ່າໄປພາກນະ. ເອົາ ກຳລັງຈຸດທູບເຮົາຢູ່ພີ່ນ້ອງ. ເອົາເນາະ ອັນນີ້ຄືລາວຢາກມາຢູ່ເຮືອນໃໝ່ແລ້ວບໍ່ ຫຼືວ່າ ໂດຍ ທາງລູກເຕົ້າໃຫ້ມາເອງ? ບໍ່ ນີ້ແບບວ່າເຮົາຢູ່ພຸ້ນລະມັນອຶດອັດ ມັນແຄບເຮືອນນະ ແລະເຮົາ ອໍ ແລະເຮົາກໍເຫັນລາວໜັກ ແລະເຮົາກໍຍ້າຍມາພີ້ ແບບວ່າຢູ່ນີ້ຄົນຫຼາຍ ມັນກໍເຮືອນມັນກວ້າງແດ່ ຢູ່ພຸ້ນເຮືອນແຄບ. ສອງມາກໍເພິ່ນວ່າຢາກມາໃຫ້ວ່າເສຍຊີວິດໃຫ້ຢູ່ເຮືອນນີ້ຊະ ວ່າແນວນັ້ນ. ແຕ່ວ່າລູກເຕົ້ານຳລາວມານີ້ເນາະ. ໂດຍ. ເພື່ອຄວາມອຳນວຍສະດວກເນາະ. ໂດຍ. ພື້ນທີ່ມັນກວ້າງຂວາງ. ໂດຍ. ເພິ່ນກະແພງຫຼານນີ້ແຫຼະ ເງິນ ເພື່ອເຮົາວ່າເງິນທີ່ເຮົາເຮັດວຽກມາໄດ້ກະເຮົາໃຫ້ເພິ່ນ ບາງເທື່ອເຮົາໄປເປັນເດືອນ ເດືອນໜຶ່ງໃຫ້ເພິ່ນ 300,000 100,000 ແລ້ວກະໃຫ້ຊື້ອາຫານການກິນ ເພິ່ນກໍໂຮມໄວ້ ໂຮມໄວ້ ເຮົາກໍບໍ່ໄດ້ຮູ້ເດ້ ເພິ່ນໂຮມໄວ້ເປັນ 2 ລ້ານປາຍເງິນລາວ ຕອນລາວເສຍລາວບອກ. ໂອ້. ແລ້ວລາວບອກຫຼານລາວວ່າ ໃຫ້ເຈົ້າຊື້ສາຍຄໍຫຍັງນີ້ແຫຼະ. ອໍ ເງິນລາວເກັບໄວ້ຫັ້ນບໍ່? ໂດຍ ແມ່ນແຫຼະ ເງິນທີ່ເຮົາເອົາໃຫ້ເພິ່ນເກັບ ແບບວ່າກິນ ຊື້ກິນ ຊື້ຢູ່ຊື້ກິນນີ້ແຫຼະ. ແຕ່ວ່າລາວບໍ່ໃຊ້ເນາະ. ໂດຍ. ລາວເກັບສະສົມ. ເກັບ 2 ລ້ານ ສົມມຸດວ່າ. ໂດຍ 2 ລ້ານປາຍ. 2 ລ້ານປາຍເນາະ. ໂດຍ. ເອົາ ໃຫ້ຫຼານເພິ່ນ. ຖືວ່າແຫຼະພີ່ນ້ອງ ທັງແມ່ຕູ້ເນາະ ກໍເຮົາຮູ້ນຳກັນແຫຼະ ເພາະວ່າລາວກໍ ທັງທີມງານກໍຮູ້ຈັກກັບລາວຫຼາຍເນາະ. ໂດຍ. ແຕ່ຮູ້ຈັກກັນຕັ້ງແຕ່ເລີ່ມຕົ້ນພຸ້ນແຫຼະພີ່ນ້ອງ. ໂດຍ. ຕັ້ງແຕ່ຢູ່ເຮືອນຫຼັງເກົ່າ. ແມ່ນ. ຈົນໄດ້ຫຼັງໃໝ່ເນາະ. ໂດຍ. ອ່ະ ສະເນາະ ບໍ່ແຊງຊື້ນ້ຳມາກິນທານນຳ 10 ແພັກເດີ. ໂດຍ. ເດີ ໃຈລະລາຍເດີ ບ່າວແຊງ. ມີແຕ່ວ່າເຮົາລົງໄປເອົານ້ຳເນາະ ມາໄວ້ ຊື້ນ້ຳຊື້ໃນໃຫ້ ທີ່ມາສະແດງຄວາມເສຍໃຈນຳຄອບຄົວບ່າວບຸນຄົງເນາະ. ໂດຍ ໂດຍ. ອ່ະ ດຽວອັນນ່າ ບ່າວຊຽງ ອັນນີ້ນຳກໍໄດ້ ອັນນ່າ ຄວາມເຈັບ ເອົາໄວ້ຊື້ ຄວາມໄຂ້ຢ່າມີເດີ ເດີ ຮ່ວມທຳບຸນນຳແມ່ຕູ້ລາວນຳອີກເດີ. ໂດຍ ບຸນຄົງເດີ. ຂອບໃຈຫຼາຍ ໆ. ໂດຍ ເອົາໄວ້ຊື້ໃຊ້ຈ່າຍ ຊື້ ໃຫ້ ກາຟົງກາແຟ ດາວ ຕ່າງໆ ດາວເນາະ 10 ແພັກ. ດາວ 10 ດາວ 10 ແພັກ ອັນຊ່ວຍ ບ່າວຊຽງ ບ່າວຊຽງ ມັນບ້ານຊວນ ບ່າວຊຽງ ດາວ 10 ແພັກ. ບ່າວຊຽງ ປະ 50,000 ດາວ 1 ແພັກ ດາວ ທີມງານເນາະ ທີມງານທາງບ່າວຕຽງທອງ. ຄືເຈົ້າແມ່ນລະເຈົ້າ ສາວເອີຍ ເຈົ້າດາວ ໂອ້ຍ ສາວເອີຍ ເອົາມາຮັບມາແຊວ. ອັນນີ້ຄືແບບກ່ຽວກັບແບບໃນນີ້ນະ ບ່າວບຸນຄົງ. ກ່ຽວແບບວ່າຈຳໃຫ້ເພິ່ນຮັບຮູ້ຫັ້ນນະ. ອໍ ແບບວ່າ ເພິ່ນຮັບ ເພິ່ນບໍ່ຮັບ ເພິ່ນກໍ ແບບວ່າຄັນວ່າໃຜແບບມາກິນທານແລ້ວເຮົາຈຳໃຫ້ເພິ່ນຮັບຮູ້ຫັ້ນນະ ແບບຕາມຮີດຄອງເຮົານະ. ແບບວ່າ ນີ້ກົບໂຕນີ້ເບິ່ງມານະບ່າ. ອໍ ໃຊ້ອັນເຮັດ ເຮົາຂໍອະນຸຍາດແບບອະທິບາຍໃຫ້ເບິ່ງແດ່. ນີ້ໂຕນີ້ ຄັນມັນແປແບບນີ້ແລ້ວ ລາວຮັບແບບນີ້ຫັ້ນນະ. ອໍ ມັນແຕກຜ່າຂຶ້ນໃນນ້ຳ. ໂດຍ ແມ່ນ ຄັນວ່າມັນເຮັດແບບນີ້ ເພິ່ນກໍບໍ່ຮັບ. ອໍ ຖ້າໃນນ້ຳພິມມາ ໂດຍ ຄູ່ຈັ່ງຊີ້ນີ້ຄືບໍ່ຮັບເນາະ. ໂດຍ ແບບນີ້ກໍເພິ່ນບໍ່ຮັບ. ຕາມຮີດຄອງເຮົາຄົນແບບນີ້ນະ. ໂດຍ ແຕ່ວ່າອັນນີ້ແຕກຢູ່ບໍ່? ແຕກ ຄືນີ້. ອໍ ໂດຍ ແຕກກະ ຄືນ້ອງສາວເຮົາໃສ່ແຫຼະ ອັນນະ ລູກລາວ ລູກລາວຊ່ອຍນະ ຕອນນັ້ນລາວບໍ່ຮັບ ແບບວ່າລາວເຫັນທຸກ ຊິເຮັດແນວໃດກໍບໍ່ຮັບ ຈົນເຮົາວ່າເຈົ້າບໍ່ຮັບກໍຢ່າ ເງິນລາວນີ້ ແຕ່ວ່າເຈົ້າ ເຈົ້າຮັບແບບວ່າບໍ່ຮັບກໍໄດ້ເງິນ ແຕ່ເຈົ້າຮັບລາວຫັ້ນ ລາວກໍຮັບສອງສາມເທື່ອ ສີ່ເທື່ອພຸ້ນ. ອໍ ນະ ໂດຍ ເຮົາກໍວ່າແບບວ່າມັນຄືຮີດຄອງເຮົານີ້ແຫຼະ ວ່າຊັ້ນ ຮີດຄອງເນາະ. ໂດຍ ແມ່ນແຫຼະ ຄືອັນທີ່ເວົ້າກໍແບບ ແຕ່ຢູ່ບ້ານໝູ່ຊຽງນີ້ກໍຊິມີແຕ່ບອກກ່າວວ່າ ແນວເດີ ຊື່ຜູ້ນັ້ນຜູ້ນີ້ມາກິນທານນຳ. ໂດຍ ແຕ່ອັນນີ້ເພິ່ນເຮັດແບບອັນນີ້ເນາະ. ໂດຍ. ເອົາຊະເນາະ ມີແຕ່ວ່າໄປເອົານ້ຳມາເນາະ. ໂດຍ. ນະ ດຽວລົງໄປເອົານ້ຳກ່ອນ ໄປ ວ່າບຸນໂຄງ ໄປເຮົາເອົານ້ຳ. ດຽວຈັ່ງ ອັນນີ້ກໍໄດ້ເດີ ໂທດເດີ ໄປກ່ອນເດີ. ນີ້ນະ ໄປເອົານ້ຳ. ເອົານ້ຳກ່ອນ. ເອົານ້ຳກັນເດີ. ໂອ້ຍ ເອົາ ສະບາຍດີຈານເນາະ ມາກໍມາເນາະ ໄປເອົານ້ຳກ່ອນ ນ້ຳມານີ້ແຫຼະ ຮ່ວມກິນທານນຳລາວກ່ອນ. ສະບາຍດີບ່າວຈັນ. ໂດຍ ໂດຍ ເອົາ ໂດຍ ຄືກັນແຫຼະນີ້. ແມ່ນ ຂ້ອຍກໍຫາກະ ໂດຍ ວິດໄປສອງສາມມື້ນີ້. ໂດຍ ເຮົາກະແບບວ່າ ກະສະແດງຄວາມເສຍໃຈນຳນັ້ນແຫຼະ. ໂດຍ ໂດຍ ເຈົ້າກະເສຍພໍ່ເພິ່ນ ເຮົາກະເສຍແມ່ເນາະ ກະຊິເຮັດແນວໃດເນາະ ນີ້ກະ ແຕ່ເພິ່ນ ຕາມທຳມະຊາດ ເນາະ ຊ່ຳນີ້ເນາະ. ໂດຍ. ຢູ່ນຳເຮົາຊ່ຳນີ້ ມີແຕ່ແນວນັ້ນແຫຼະ. ໂດຍ ເອົາ ດຽວ ຂໍ ເຮັດຂຶ້ນໄປຮ່ວມກິນທານນຳເພິ່ນຢູ່. ໂດຍ ຂໍອະນຸຍາດອັນນ່າ ເອົານ້ຳໜຶ່ງເດີ. ໂດຍ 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 ເອົານ້ຳມານຳລາວ ອາຈານເດ້. ນະ. ຢູ່ນີ້ມັນບັດກວ້າງຂວາງເນາະ. ໂດຍ ໃຄຢູ່ ແມ່ນແຫຼະ ຢູ່ພຸ້ນລະແຄບ ຄັນຢູ່ພຸ້ນນັ້ນ ມືດແດ່ ມັນສະຖານທີ່ເນາະ. ໂດຍ. ກັບໜຶ່ງມາເຮືອນກໍຢາກຮັກແດ່ເນາະ ຢູ່ພຸ້ນ ໂດຍ ຢາກເຊແດ່. ແມ່ນແຫຼະ ເອົາ ເປີດເອົາໂລດນະ ເອົາລະ ພໍໄດ້ໃຫ້ພີ່ນ້ອງເພິ່ນມາຮ່ວມເນາະ. ໂດຍ. ພໍໄດ້ຢູ່ໄດ້ກິນນຳກັນເນາະ. ມີແຕ່ວ່າຕອນແລງກະ ຄັນວ່າງກະມາກິນທານນຳກັນ. ໄດ້ ໄດ້ ມາ ໄປກ່ອນເນາະ ນັ່ງຫຼິ້ນຢູ່ນີ້ແຫຼະ. ໂດຍ ນະ ມື້ເຊົ້ານີ້ເຮົາກໍຊື້ອັນນັ້ນ ກະດູກໝູ ຊື້ຢູ່ຕະຫຼາດ ກະດູກໝູ. ໂດຍ. ສະບາຍດີເດີ. ສະບາຍດີ ໂດຍ ເສຍໃຈນຳເດີ. ໂດຍ. ເອົາ ກໍພໍດີລະ ໃຫ້ທາງວ່າບຸນຊ່ອຍອີກແລງໜຶ່ງ ພໍດີຮອບສຸດທ້າຍເລີຍ. ບໍ່ ບໍ່ ຄ່ອຍກໍໄດ້ ປານນັ້ນ ນັ້ນແຫຼະ ຢ່າລະ ຊື້ແນ່ແລ້ວ. ເນາະ ໄປນຳກັນ. ເອົາ ຫັ້ນແຫຼະ ນ້ຳນີ້ກໍເອົາໄວ້ໃຫ້ພີ່ນ້ອງເນາະ. ໂດຍ. ຍ້າຍໄປໂຕະເຕັນພຸ້ນລະ. ໂດຍ. ເຕັນນີ້ເອົາມາອັນດຽວບໍ່? ແມ່ນ ເອົາມາອັນດຽວ. ອັນກາງຢູ່ໂຊນນີ້ບໍ່ໄດ້ບໍ່ຊັ້ນ? ໄດ້ຢູ່ ແຕ່ວ່າເຮົາແບບວ່າ ມັນຈໍ້ໂພດບໍ່? ຮະ? ຈໍ້ໂພດບໍ່? ກະບໍ່ໄດ້ຈໍ້ດອກ ໂຕນີ້ເຮົານີ້ ຕອນນັ້ນເຮົາຂຶ້ນເຮືອນໃໝ່ ຕອນນັ້ນກະຢູ່ນີ້ເຮົາຕັ້ງ. ແຕ່ວ່າໜ້າດິນມັນຍັງອັນນັ້ນຢູ່ເນາະ. ໂດຍ. ປັບໃໝ່ເນາະ. ແມ່ນ. ມັນຢາກນູນ ມັນຢາກອັນນັ້ນຢູ່ໜ້າເຮືອນ ປັບໃຫ້ມັນພຽງຈັກໜ້ອຍ. ເນາະ ເອົາຊະເນາະ ມີແຕ່ວ່າມື້ອື່ນເນາະ. ໂດຍ. ສົ່ງທາງແມ່ຕູ້ລາວໄປຂຶ້ນສະຫວັນເນາະ. ໂດຍ ນັ້ນແຫຼະ ໄປສົ່ງເພິ່ນ. ອັນນີ້ຄົນບ້ານດຽວກັນໝົດເລີຍບໍ່? ຄົນບ້ານອື່ນແດ່ ເພິ່ນມາກິນທານນີ້ແຫຼະ ພີ່ນ້ອງຫຼາຍບ້ານ. ມື້ແລງນີ້ເບິດຄືນເນາະ. ໂດຍ. ມື້ອື່ນອີກເນາະ. ໂດຍ ມື້ແລງນີ້ກໍແຮງຫຼາຍແລ້ວ ພີ່ນ້ອງເພິ່ນມານະ. ໂອ້. ກະມີແຕ່ວ່າມານຳກັນແຮະ ມື້ແລງນີ້ກະ. ໂດຍ ໂດຍ. ໄປດີກວ່າ. ເອົາຊະເນາະ ມີແຕ່ວ່າດຽວຊິໃຫ້ທີມງານມາ ອັບເດດຕໍ່ເພີ່ມເຕີມອີກເດີເນາະ. ໂດຍ ເອົາ ຂອບໃຈ ຫຼາຍໆ ແລ້ວກໍສະແດງຄວາມເສຍໃຈນຳອີກຮອບໜຶ່ງເນາະ. ໂດຍ ຂອບໃຈຫຼາຍໆ ແລ້ວກໍໂລກໄພໄຂ້ເຈັບພີ່ນ້ອງເນາະ. ໂດຍ ມີແຕ່ໂລກພະຍາດມະນຸດຫຼາຍສິ່ງຫຼາຍຢ່າງ. ໂດຍ ເຮົາເຕັມທີ່ແລ້ວເນາະ. ໄປ ເອົາລະເນາະ ຢູ່ດີມີແຮງເນາະ. ສູ້ໆເນາະ ເບິ່ງແຍງນຳລາວຈົນແລ້ວຈົນທົ່ວພຸ້ນລະເນາະ. ໂດຍ ໄປເນາະ. ດຽວເລາະລົງຊົມເບິ່ງບັນຍາກາດຂ້າງລ່າງກ່ອນເຮົາເນາະ ເດີພີ່ນ້ອງເດີ. ໄປເນາະ. ອໍ ເນາະ ມາແຕ່ບ້ານໃດເອື້ອຍ? ບ້ານໃດເກາະ? ອໍ ໄກແທ້ເນາະ. ມາກັບໃຜຫັ້ນນະ? ມາກັບຜົວ. ມາກັບຜົວ. ຫາກໍມາຮອດນີ້ບໍ່? ເອົາເນາະ ໄປພຸ້ນລະ. ເນາະ ອັນນີ້ໜຶ້ງເຂົ້າເນາະ. ແມ່ນບໍ່ ໜຶ້ງເຂົ້າບໍ່ອ້າຍ? ໂອ້ ຍັງຢູ່ເນາະ ຍັງຫຶງຢູ່. ເອົາເນາະ ກໍຖືວ່າສະຖານທີ່ກວ້າງຂວາງ ອຳນວຍສະດວກສະບາຍຢູ່ດອກພີ່ນ້ອງເນາະ. ຮັບແຂກຄົນພີ່ນ້ອງທີ່ເພິ່ນມາຮ່ວມງານ ມາສົ່ງສະການລາວເນາະ. ຈາກໄປໃນໄວອາຍຸ 65 ປີເນາະ ເກີດແກ່ໂລກພະຍາດຂອງລາວເອງຫັ້ນແຫຼະພີ່ນ້ອງ. ລູກເຕົ້າກໍຖືວ່າອຸ້ມຊູ ປະຄັບປະຄອງເຕັມທີ່ແລ້ວເນາະ. ໄປໂຮງໝໍ ໄປຫຼາຍໝ່ອງຫຼາຍບ່ອນ ແຕ່ວ່າກະນີ້ແຫຼະພີ່ນ້ອງເນາະ ສຸດທ້າຍກະຈາກໄປໃນໄວອາຍຸ 65 ປີເນາະ. ໄປ ຫັ້ນແຫຼະເນາະ ຄລິບນີ້ກະຈະໄດ້ຂໍໂຕເດີນທາງໄປເຮັດວຽກຕໍ່ອີກກ່ອນເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດກະຍັງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ມື້ອື່ນພີ່ນ້ອງໄປສົ່ງລາວເນາະ ປະມານ 8 9 ໂມງຫັ້ນແຫຼະເນາະ. ອັນນີ້ກະທາງບໍ່ຊຽງມາຊື້ນ້ຳເນາະ ມາກິນທານນຳລາວ 10 ແພັກ ແລ້ວກະເງິນຈຳນວນ 50,000 ກີບ ລົງກິນທານນຳລາວເນາະພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ສະບາຍດີ.